ສວນ ຍ່າງໄປຍ່າງໄປ ໂອ້ ເຫັນທຳມະຊາດງາມຫຼາຍ. ໂຕນີ້ແມ່ນນາເຮືອ ບໍ່ມີໃຜເຮັດເດ້ນາເຮືອນີ້ ປີນີ້ບໍ່ມີຄົນເຮັດ ນາເຂົາເຈົ້າ ທາງໄປນາ ຍ່າງໄປຍ່າງມາ ວ່າໄປເຫັນນັ້ນ ເຫັນຄວາຍ ຄວາຍກໍຄືວ່າເຂົາມັນຫັ້ນນະ ເປັນຕາແພງໃດພວກເຈົ້າ ເບິ່ງຕິເນາະ ມັນເປັນແບບຄືຂອງຂວັນພວກນີ້ນະ ແປກເດ. ໂຕນີ້ແມ່ນຮອດນາໂຕເອງແລ້ວເນາະ ໂອ້ ນາໂຕເອງກໍງາມເຕີບເລີຍເນາະ ມີກົກຕານ ກົກຕານ ກົກຕານຫາຍາກເດ້ ເພາະວ່າສະໄໝນີ້ມັນແບບບໍ່ມີໃຜປູກແລ້ວເນາະ ກົກຕານເນາະ ເປັນຕາສະອອນເດ້ ກົກຕານກໍໄດ້ ມາຢູ່ແບບນີ້ຄືວ່າເປັນທຳມະຊາດຫາຍາກ ຫຼາຍຮ້ອຍປີເດ້ກົກຕານ ເພື່ອຊິໄດ້ມາສ່ຳນີ້ເນາະ. ຮອດຍາມໝາກຕານກໍກິນໝາກຕານ. ໂຕນີ້ແມ່ນດອກເປື່ອຍເນາະ ດອກເປື່ອຍທຳມະຊາດ ມັນງາມ ກໍເລີຍວ່າຖ່າຍເອົາມາໃຫ້ເພື່ອນໆເບິ່ງເນາະ. ມັນເປັນຍາມຂອງມັນ ອັນນີ້ເບິ່ງໄປເບິ່ງມາຄືວ່າງາມ ງາມ ງາມແບບທຳມະຊາດ. ຂ້າມຮ່ອງ ຂ້າມຮ່ອງມາພັດໄປເຫັນກະປູ ກະປູກໍຕາສະອອນເລີຍພີ່ນ້ອງ ນ້ຳໃສໆ ນ້ຳເພິ່ນ ກະປູນີ້ມັນມັກຢູ່ນ້ຳໃສເດີ ເດ້ ຈັບໄດ້ແລ້ວນະ ຈັບໄດ້ເຊີຍ. ຜູ້ນີ້ນະ ຂ້ອຍເຈົ້າເອົາເພິ່ນໄປໃສ່ຕຳ ຕຳໝາກຫຸ່ງກິນນະເອີຍ ຂອງຫາຍາກຄືກັນ ເພື່ອຊິຫາໄດ້ໃນກະປູ. ຕຳໃສ່ແບບທຳມະຊາດ ຂໍໃຫ້ມັນຫອມກະປູ ໃສ່ໝາກຂາມໜ້ອຍ ຂາມສຸກ.